ອັບເດດຂ່າວໃນຮອບສັບປະດາ ໃນຮອບອາທິດ ທ່ານຜູ້ຊົມທີ່ເຄົາລົບ. ເພາະວ່າກະມື້ເຊົ້ານີ້ກະອັບເດດໄປແລ້ວ ແຕ່ວ່າກະໃນເວລາບໍ່ພຽງພໍ. ຕອນແລງນີ້ກະຫຼັງຈາກແລ້ວລາຍການຂອງທ່ານ ດຣ. ທອງວັນ ແລ້ວ ຂ້າພະເຈົ້າກະກັບອອກມາອັບເດດຂ່າວເພີ່ມເຕີມອີກ ທ່ານຜູ້ຊົມທີ່ເຄົາລົບ. ເພາະຫຍັງ? ເພາະວ່າກະຢາກໃຫ້ພີ່ນ້ອງໄດ້ຮັບຂ່າວວ່າມີຂ່າວຫຍັງແດ່ໃນອາທິດທີ່ຜ່ານມາ. ມີຂ່າວໃກ້ ຂ່າວໄກ ຂ່າວແນວໃດແດ່. ບາງທີພີ່ນ້ອງກະອາດຈະໄດ້ເຫັນຂ່າວບາງພາກສ່ວນ ກະບາງທີກະຊິອ່ານບໍ່ທົ່ວບໍ່ເຖິງຈັ່ງຊັ້ນ. ບໍ່ເປັນຫຍັງ ທ່ານຜູ້ຊົມທີ່ເຄົາລົບ. ບາດນີ້ນີ້ພວກເຮົາມາຕໍ່ຂ່າວວ່າມີຂ່າວຫຍັງແດ່ ຕາມລາຍການຂອງ 30 ນາທີຕອນມື້ເຊົ້ານີ້ ຂ້າພະເຈົ້າເອງກະໄດ້ເອົາຂ່າວຂອງທາງປະເທດບູກີນາຟາໂຊ ເປັນປະເທດໜຶ່ງຢູ່ໃນທະວີບອາຟຣິກາ. ແລ້ວພວກເພິ່ນຫັ້ນກະໄດ້ມີການລຸກຮືຂຶ້ນໂຄ່ນລົ້ມລັດຖະບານປະເທດນັ້ນ ແລະ ບັດນີ້ນີ້ພວກເພິ່ນຫັ້ນກະໄດ້ ທາງທີມງານຂອງລັດຖະບານເພິ່ນກະໄດ້ມີການໜີອອກນອກປະເທດ ແລະ ກະທາງທະຫານໄດ້ມາກຳອຳນາດໄວ້ ແລະ ໃຫ້ມີການເລືອກຕັ້ງຢູ່ໃນປະເທດຂອງພວກເພິ່ນພາຍໃນ 3 ເດືອນຂ້າງໜ້າ. ຕໍ່ມາກະຈະເປັນຂ່າວເລື່ອງກ່ຽວກັບປະເທດອັງກິດ ເພິ່ນໄດ້ເຕືອນນັກທ່ອງທ່ຽວທີ່ທ່ອງທ່ຽວໄປມາ ກະຕ້ອງໃຫ້ລະມັດລະວັງຈັ່ງຊັ້ນ ເພາະວ່າເພິ່ນກະອາດຈະໄດ້ມີຂ່າວຄາວຈາກໜ່ວຍລາຊະການລັບຂອງພວກເພິ່ນ ແລະ ກະອາດຈະໄດ້ຕຸກເຕືອນຜູ້ທີ່ເດີນທາງກັນສູ່ຜູ້ສູ່ຄົນ ໃຫ້ຊ່ວຍເປັນຫູເປັນຕາເດີ ເພິ່ນກະສັ່ງວ່າຈັ່ງຊັ້ນ. ຕໍ່ມາກ່ຽວກັບລາຍການມື້ເຊົ້ານີ້ກະໄດ້ເວົ້າເຖິງເລື່ອງທີ່ມີນາຍທະຫານຜູ້ໜຶ່ງຂອງປະເທດອິນໂດເນເຊຍ ໄດ້ອອກມາເວົ້າກ່ຽວກັບເລື່ອງພວກໄອຊິສ ຫຼືວ່າໄອຊິລ ພວກທີ່ກຸ່ມມຸສລິມຫົວຮຸນແຮງ ວ່າກຸ່ມພວກໄອຊິສນີ້ ພວກໄອຊິສນີ້ບໍ່ແມ່ນກຸ່ມຂອງມຸສລິມ. ອັນນີ້ແມ່ນຕາມເພິ່ນເວົ້າ. ທຳມະດາແລ້ວເພິ່ນວ່າພວກກຸ່ມມຸສລິມກະເປັນຜູ້ທີ່ຮັກສັນຕິສຸກ ຮັກສັນຕິພາບ ບໍ່ແມ່ນສັ່ງສອນໃຫ້ໄປຂ້າຄົນ ແມ່ນບໍ່ແມ່ນ. ອັນນີ້ນີ້ເພິ່ນວ່າກຸ່ມມຸສລິມພວກເຮົາຫັ້ນກະຮັກປະຊາຊົນເຊັ່ນກັນ ຮັກຜູ້ຄົນເຊັ່ນກັນ ບໍ່ໃຫ້ຂ້າຄົນເຊັ່ນກັນ ແຕ່ວ່າກຸ່ມຜູ້ທີ່ອ້າງໂຕວ່າເປັນໄອຊິສຫັ້ນ ຄົງຈະບໍ່ແມ່ນພີ່ນ້ອງມຸສລິມ ເພິ່ນວ່າຈັ່ງຊັ້ນ. ອັນນີ້ແມ່ນລະດັບນາຍທະຫານ ລະດັບນາຍພົນຂອງປະເທດອິນໂດເນເຊຍ ເພິ່ນອອກຂ່າວໄປມື້ເຊົ້ານີ້. ແລະ ບັດຕໍ່ມາ ຂ້າພະເຈົ້າໄດ້ມາອັດທ້າຍດ້ວຍຂ່າວຂອງປະເທດຫວຽດນາມ ທີ່ເສຍອະທິປະໄຕຄືນ່ານນ້ຳ ດິນດອນຕອນຫຍ້າ ຢູ່ໃນທະເລ ບ່ອນຫາປູຫາປາ ບ່ອນຫາກຸ້ງຫາຫອຍຫາຊິວ ແລະ ລ້ຽງຊີບປະຊາຊົນຫວຽດນາມ. ເພິ່ນກະມີບັນຫາ ແຕ່ວ່າທາງລັດຖະບານຫວຽດນາມເຮັດທຳທ່າຍິ້ມ ວ່າຮັກແພງກັນ ແຕ່ຢູ່ເບື້ອງຫຼັງຫັ້ນ ພະຍາຍາມໄປຊອກຊື້ອາວຸດຈາກຜູ້ນັ້ນ ຊອກຊື້ອາວຸດຈາກຜູ້ນີ້ ມາຕຽມສຳຮອງໄວ້ ວ່າຈັ່ງຊັ້ນ. ສຳຮອງບໍ່ສຳຮອງແນວໃດກໍຕາມແຫຼະ ອຳນາດອະທິປະໄຕໃນຊາຍແດນຂອງປະເທດຫວຽດນາມເສຍໝົດແລ້ວ. ຄົນອອກຈາກຊາຍແດນຝັ່ງທະເລນັ້ນໄປ 16 ກິໂລ ໄປກໍໄປເຫັນເຮືອຂອງພວກ ເຮືອຂອງຈີນແຫຼະ ເຮືອຮົບຈີນນັ້ນແຫຼະ ມາພາໂທຣຢູ່ໃນຫັ້ນ. ຈີນບອກວ່າເປັນຂອງເພິ່ນເລີຍເດ້. ແລະ ອຸກໃຈສ່ຳໃດ ໜັກໃຈສ່ຳໃດ ແທນທີ່ວ່າຫວຽດນາມຊິຢ້ານອາເມລິກາຕໍ່ໄປ ຢ້ານອາເມລິກາ ບໍ່ແມ່ນ ຫວຽດນາມຢ້ານຈີນ ຜູ້ຢູ່ໃກ້ໆຫັ້ນແຫຼະ ນັ້ນແຫຼະ ຜູ້ທີ່ຈະເອົານະ. ກໍຍ້ອນຫຍັງ? ກໍຍ້ອນວ່າ ນັ້ນແຫຼະ ກໍຍ້ອນວ່າເພິ່ນໃສ່ອິນໂດຈີນນັ້ນແຫຼະ. ອັນນັ້ນຈັກໜ້ອຍເພິ່ນກໍຊິມາເອົາອີກ. ຈັກໜ້ອຍຈີນຊິເຄລມອີກວ່າເປັນຂອງຈີນອີກ ເພາະໃສ່ຊື່ອິນໂດຈີນ. ນີ້ແຫຼະ ຕາມນຳກັນບໍ່ທັນ. ຄຶດໄປເອົາຂອງຜູ້ອື່ນ ຕຽມຊິເອົາຂອງກຳປູເຈຍ ຕຽມຊິເອົາລາວ ບໍ່ທັນໄດ້ຮອດສ່ຳໃດ ຈີນເພິ່ນຕຽມມາເອົາແຜ່ນດິນຂອງເພິ່ນໄປກ່ອນບາດນີ້. ນີ້ລະ ບາບໄລ່ເວນທັນ ທ່ານຜູ້ຊົມທີ່ເຄົາລົບ. ບາດນີ້ຄັນຈີນມາເອົາແລ້ວ ຂົ່ມຂູ່ແລ້ວ ຄັນຊິເຮັດແຮງກໍເຮັດບໍ່ໄດ້. ທາງລັດຖະບານນີ້ກໍໄດ້ເຮັດຄ່ອຍໆເວົ້າ ບໍ່ເປັນຫຍັງ ເຂົ້າໃຈດີ ລັດຖະບານຈະແກ້ໄຂ ແຕ່ເບື້ອງຫຼັງຫັ້ນ ພວກໜ່ວຍກົມການທະຫານນີ້ຊອກຊື້ອາວຸດຢູ່ວຸ້ນໆຢູ່. ແລ້ວກໍພວກປະຊາຊົນຫັ້ນກໍເດີນຂະບວນເກີດຂຶ້ນຢູ່ໃນຫວຽດນາມຫັ້ນ ອຶກກະທຶກ ຈັ່ງຊັ້ນແຫຼະ ທ່ານຜູ້ຊົມທີ່ເຄົາລົບ. ເຮົາກໍໄດ້ເຫັນ ຂ່າວກໍອອກເລື້ອຍໆຢູ່. ອັນນີ້ແຫຼະ ທ່ານຜູ້ຊົມທີ່ເຄົາລົບ ໂຈນຢູ່ໃກ້ໆຫັ້ນກໍແມ່ນພີ້ລະ ໂຈນໃຫຍ່ກໍແມ່ນພີ້ລະ ແມ່ນທາງຈີນນັ້ນແຫຼະ. ແທນທີ່ວ່າເພິ່ນຢ້ານອາເມລິກາ ຢ້ານອາເມລິກາຊິໄປເອົາຮ່າໂນ້ຍເປັນວໍຊິງຕັນຊະວ່າ ໂອ້ຍ ວໍຊິງຕັນເຂົາເຈົ້າບໍ່ເອົາດອກ ບໍ່ເອົາຮ່າໂນ້ຍ ບໍ່ເອົາໄຊງ່ອນດອກ ແລ້ວກໍບໍ່ເອົາວຽງຈັນມາເປັນວໍຊິງຕັນດີຊີດອກ ເພິ່ນກໍຢາກໃຫ້ຄວາມເປັນທຳນັ້ນແຫຼະ. ແຕ່ວ່າບາດນີ້ນີ້ ທາງຝ່າຍຈີນ ກຸງປັກກິ່ງເພິ່ນບໍ່ວ່າຈັ່ງຊັ້ນເດ້. ເອົາໜ້ານ້ຳແລ້ວບໍ່ພໍ ຈັກໜ້ອຍເພິ່ນກໍຊິເຄລມເອົາແຫຼມອິນດູຈີນອີກ ເປັນຂອງຈີນອີກ. ກໍຍ້ອນຈັ່ງຊີ້ແຫຼະ ກໍຄືພວກທ່ານຮູ້ຈັກ ໃນລາຍການຂອງຂ້າພະເຈົ້າກໍເຊັ່ນດຽວກັນ ຄືພວກອັນນັ້ນນະ ທ່ານດັອກເຕີ ວົງສະຫວັນ ແລ້ວກໍທ່ານດັອກເຕີ ທອງວັນ ກໍເຊັ່ນດຽວກັນ ເພິ່ນເວົ້າກ່ຽວກັບເລື່ອງພວກເຮົາເສຍບ້ານເສຍເມືອງ ເວົ້າເລື່ອງປະຫວັດສາດນັ້ນນະ ກໍເຮົາກໍຮູ້ວ່າຈີນໄລ່ພວກເຮົາລົງມາຢູ່ໃນແຜ່ນດິນຕອນນີ້ ໃນປັດຈຸບັນນີ້. ຄັ້ງກ່ອນເຂົາກໍໄລ່ແລ້ວ ແລະມາຮອດເຖິງດຽວນີ້ກໍຍັງຊິມາໄລ່ຕື່ມອີກ. ແລະສ່ວນຜູ້ນຳປະເທດລາວເດ້ຊັ້ນ ຊິເຮັດຫຍັງລະບາດນີ້? ຕ້ານແນວໃດໄດ້ ຊິເວົ້າແນວໃດໄດ້? ມີຫຍັງພໍເຄັດລັດທີ່ວ່າຈະໄປຕ້ານປະເທດຈີນນຳເພິ່ນຢູ່ຫວາ? ຈັ່ງຊັ້ນແຫຼະທ່ານຜູ້ຊົມ. ອັນນີ້ນີ້ກໍໜ້າເປັນຫ່ວງ ແລ້ວກໍເຮັດທຳທ່າວ່າ ໂອ້ຍ ບາດໂຈມຕີກໍໂຈມຕີແຕ່ພວກເຮົາຢູ່ວໍຊິງຕັນພີ້ແຫຼະ ໂຈມຕີແຕ່ອາເມລິກາພີ້ແຫຼະ. ແຕ່ເພິ່ນເອງຫັ້ນບໍ່ເວົ້າຊະ ຜູ້ຕຽມຊິມາຄຸບຄໍເພິ່ນໃນຕອນນີ້ນີ້ ເພິ່ນມອງບໍ່ເຫັນເລີຍ. ຈັ່ງຊັ້ນແຫຼະທ່ານຜູ້ຊົມທີ່ເຄົາລົບ ອັນນີ້ນີ້ທາງຂ້າພະເຈົ້າເອງກໍໄດ້ກ່າວມາຮອດສ່ຳນີ້ລະ ອີງຕາມມື້ເຊົ້ານີ້ທ່ານຜູ້ຊົມ. ຂ່າວທີ່ວ່າໃນພາກຕອນຕົ້ນ ແລະບາດນີ້ພາກນີ້ຂ້າພະເຈົ້າຈະໄດ້ມາເວົ້າຕໍ່ເລື່ອງຂອງປະເທດກຳປູເຈຍ. ກຳປູເຈຍນີ້ກໍມື້ວັນທີ 30 ວັນທີ 31 ນີ້ ທາງກຳປູເຈຍກໍໄດ້ອອກມາຄັດຄ້ານເລື່ອງກ່ຽວກັບເລື່ອງການສ້າງເຂື່ອນຂອງ ສປປ ລາວ ທີ່ວາງແຜນການທີ່ຈະໄປສ້າງເຂື່ອນໃຫຍ່ ຊື່ວ່າດອນສະຫົງຫັ້ນແຫຼະ. ໝາຍຄວາມວ່າທາງປະເທດກຳປູເຈຍຂໍຮ້ອງປະເທດລາວວ່າບໍ່ຢາກໃຫ້ເຮັດນາ. ເພາະຫຍັງ? ເພາະວ່າມັນເປັນແລວນ້ຳແລວດຽວ ທີ່ວ່າປາສາມາດລອຍຂຶ້ນຜ່ານລະຫວ່າງຈາກຂະເໝນພຸ້ນນະ ປາໃຫຍ່ປານ້ອຍອີ່ສັງຕ່າງໆຫັ້ນ ແປວ່າມັນຊິຂຶ້ນມາຕາມແລວນີ້ ເວັ້ນແກ້ງຄອນ ຫຼືວ່າແກ້ງນ້ຳຄອນຕົກ ອັນນັ້ນນະ ທີ່ວ່ານ້ຳຕົກແຮງໆຫັ້ນນະ ປາມັນຊິລອຍຂຶ້ນບໍ່ໄດ້ ແລະປາຫັ້ນພະຍາຍາມຊິລອຍຂຶ້ນ ເຂົາເອີ້ນວ່າມາທາງດອນສະຫົງນີ້ນະ ແລະບາດນີ້ປາຫັ້ນນະ ແປວ່າອັນນັ້ນນະ ຮ່ອງນີ້ທີ່ວ່າປາມັນສາມາດລອຍຂຶ້ນມາໄດ້. ບາດນີ້ຖ້າວ່າພວກລັດຖະບານ ສປປ ລາວ ໄປເຮັດເຂື່ອນຕັນນະ ບາດນີ້ປາມັນຊິຂຶ້ນຜ່ານມາໄດ້ແນວໃດຊັ້ນນະ? ຄັນວ່າປາບໍ່ຂຶ້ນມາແລ້ວ ພວກຢູ່ທາງເທິງ ພວກຢູ່ວຽງຈັນພີ້ເດ້ຊັ້ນ ພວກຢູ່ຫຼວງພະບາງພຸ້ນເດ້ຊັ້ນ ປະຊາຊົນລາວທີ່ຢູ່ເລາະແມ່ນ້ຳຂອງ ທັງໄທ ທັງລາວ ທັງພຸ້ນແຫຼະ ຮອດພະມ້າ ຮອດເມືອງຈີນ ບາດນີ້ຄັນປາບໍ່ຂຶ້ນມາແລ້ວ ຫັ້ນຊິເອົາຫຍັງມາກິນລະບາດນີ້? ຫຼືວ່າປາຂຶ້ນ ມັນແປວ່າໄປສ້າງລະບົບທີ່ມັນກັນອັນນັ້ນນະ ປາ ຈະເປັນປານ້ອຍປາໃຫຍ່ ມັນຈະມີຜົນກະທົບຕໍ່ປາຂ່າອີກ. ບາດນີ້ປາຂ່າຫັ້ນ ມັນອີງຕາມນັກວິຊາການຂອງເຂົາເຈົ້າເວົ້າວ່າ ຖ້າຫາກວ່າຄັນກັນເສັ້ນທາງເດີນຂອງປານັ້ນແລ້ວ ຄັນວ່າມີຕັ້ງແຕ່ປາໃຫຍ່ຢູ່ ມັນກໍຢູ່ບໍ່ໄດ້ ປາໃຫຍ່ກໍຕ້ອງອາໄສກິນປານ້ອຍ. ຄັນປາໃຫຍ່ບໍ່ມີຟູດ ບໍ່ມີອາຫານແລ້ວ ບໍ່ມີປານ້ອຍກິນແລ້ວ ປາໃຫຍ່ກໍຢູ່ບໍ່ໄດ້. ນັ້ນແຫຼະ ບໍ່ແມ່ນວ່າ ໂອ້ ອັນບ່ອນນີ້ນີ້ເອົາໄວ້ໃຫ້ແຕ່ປາໃຫຍ່ຢູ່ຊື່ໆ ບໍ່ແມ່ນ. ປາໃຫຍ່ຢູ່ໄດ້ກໍເພາະມີປານ້ອຍກິນເປັນອາຫານເຖິງຢູ່ໄດ້. ບາດນີ້ຊິໃຫ້ຕັ້ງແຕ່ປາໃຫຍ່ຢູ່ ປາໃຫຍ່ຢູ່ບໍ່ໄດ້. ບາດນີ້ປານ້ອຍ ປານ້ອຍແລ້ວ ບາດນີ້ຊິຂຶ້ນຕາມຄອງວ່າຊັ້ນ ຕາມອັນຄອງທີ່ເພິ່ນນີ້ ລັດຖະບານລາວເພິ່ນຊິໄປເຮັດກັ້ນໄວ້ບາດນີ້ ແລ້ວ ບາດນີ້ຊິອາໄສຂຶ້ນທາງຫຼີ່ຜີທີ່ວ່ານ້ຳຕົກແຮງໆນີ້ ຂຶ້ນບໍ່ໄດ້ ປາມັນຂຶ້ນບໍ່ໄດ້. ນີ້ແຫຼະຍັງວ່າ ໂອ້ ເປັນເວນເປັນກຳແທ້ໆ ບາດນີ້ນະ. ຊິໄປເຮັດໃສ່ເຮັດໃຫ້ສ້າງ ຄັນວ່າມັນມີຜົນກະທົບກະເທືອນຫຼາຍຫັ້ນນະ. ເຮົາກໍຕ້ອງໄປເບິ່ງທີ່ມັນບໍ່ເສຍຫາຍຫຼາຍນັ້ນລະບໍ ຫຼືອີ່ສັງຕ່າງໆ ທີ່ມັນບໍ່ມີຜົນກະທົບກະເທືອນນັ້ນລະບໍ. ອັນນີ້ມາເຮັດໃສ່ບ່ອນທີ່ປູປານານ້ຳຊິຂຶ້ນໄປ ເພື່ອຊິລອຍຂຶ້ນໄປ ແລ້ວກໍຊິໄປລ້ຽງຊີບພຸ້ນແຫຼະ ໄປເປັນປາ ໄປເປັນອາຫານຂອງປະຊາຊົນຄົນລາວຢູ່ໃນພຸ້ນນະ ທົ່ວທັງປະເທດພຸ້ນແຫຼະ ຂຶ້ນເມືອທາງເໜືອພຸ້ນແຫຼະ. ມັນກໍຊິແມ່ນຂຶ້ນໄປ ປາໃຫຍ່ປານ້ອຍກໍຊິຂຶ້ນແຕ່ນ້ຳໃຫຍ່ພີ້ແຫຼະຂຶ້ນໄປ ພັດໄປເຮັດຕັນແຜດໄວ້ ວ່າຈັ່ງຊັ້ນ ເພິ່ນວ່າ ມັນຊິບໍ່ເປັນຕິບໍ ຈັ່ງຊັ້ນນະ. ໃຈເຮົາແທ້ໆນີ້ກໍບໍ່ຢາກໃຫ້ເພິ່ນເຮັດລະ ປ່ອຍໃຫ້ມັນທຳມະຊາດຫັ້ນນາ. ຊິໄປເຮັດຫຍັງ? ຄວາມຄິດວ່າ ໂອ້ຍ ຢາກໄປເປັນອັນນັ້ນນະ ແບັດເຕີຣີແຫ່ງເອເຊຍ. ໂອ້ຍ ຢ່າໄປຝັນແນວບໍ່ເປັນຕາເລື່ອງເຖາະ ມັນເສຍຜົນປະໂຫຍດນະ. ຄັນເຂົາຢາກເຮັດເປັນແບັດເຕີຣີເອເຊຍ ໄທບໍ ພະມ້າບໍ ເຂົາເຈົ້າເຮັດກ່ອນແລ້ວ ແຕ່ມັນມີຜົນເສຍຫາຍຫຼວງຫຼາຍ ເຂົາເຈົ້າກໍເລີຍພາຍມາກ ເຂົາເຈົ້າກໍເລີຍບໍ່ຢາກເຮັດ ກໍມາຍົວະຜູ້ຈ້າຄືລາວນີ້ແຫຼະເຮັດ. ອັນນີ້ກໍງຶກງືນເດ້ ຢາກໄດ້ເງິນຟຣີເດ້ ນັ່ງຢູ່ແລ້ວເກັບເອົາເງິນຊື່ໆນີ້ ເຂົາກໍຍົວະໃຫ້ພວກນີ້ແຫຼະເຮັດ. ເວົ້າຄວາມຊື່ນີ້ແຫຼະພີ່ນ້ອງ ຊິມີຫຍັງ? ກໍປະເທດອື່ນເຂົາເຈົ້າກໍເຮັດໄດ້ຄືກັນ ຫວຽດນາມເຂົາເຈົ້າກໍເຮັດໄດ້ຄືກັນ. ທາງພາກເໜືອຂອງເຂົາເຈົ້ານີ້ເປັນຫຍັງເຂົາເຈົ້າບໍ່ເຮັດ? ຢ່າງເຂົາເຈົ້າເຮັດ ເຂົາເຈົ້າກໍເຮັດແຕ່ຝາຍນ້ຳລົ້ນ ນັ້ນແຫຼະເຂົາເຈົ້າສະຫຼາດ. ຜູ້ໂງ່ຜູ້ຈ້ານີ້ກໍເອົາໂລດແລ້ວວ່າຊັ້ນ ຖ້ວມ ປັ້ນເຂື່ອນຂຶ້ນສູງໆ ຖ້ວມປັດທີບ ສະຫຼາດໄດ້ທີ່ໃດລະອັນນັ້ນ? ເຂົາກໍຍົວະໃຫ້ຄົນແບບນີ້ແຫຼະເຮັດ. ຄັນເຂື່ອນແຕກຫຼືອີ່ສັງ ແຜ່ນດິນໄຫວວ່າຊັ້ນ ເຂື່ອນລຸວ່າຊັ້ນ ກໍໃຫ້ພວກນີ້ແຫຼະຕາຍ ໃຫ້ຄົນລາວຫັ້ນແຫຼະຕາຍ. ແລ້ວຊິຫາວ່າສະຫຼາດໄດ້ວະອັນນັ້ນນະ? ກໍໂງ່ສຸດຂີດຢູ່ຫັ້ນລະຕິ ໝູ່ຍົວະໃຫ້ຕາຍກໍໄປ. ອັນນັ້ນແຫຼະ. ແລ້ວເບິ່ງດູພວກອັນນັ້ນນະ ທີ່ວ່າເຂົາເຈົ້າ ປະເທດເຂົາຈະເລີນແລ້ວ ເຂົາເຮັດຫຍັງແບັດເຕີຣີແຫ່ງອາເມລິກາ ແບັດເຕີຣີແຫ່ງຢູໂຣບ ເຂົາໃຊ້ໃບພັດແລ້ວດຽວນີ້ນະ. ເຂົາເຈົ້າບໍ່ໄດ້ວ່າໃບພັດອັນລົມນະ ຕັ້ງຢູ່ພຸ້ນ ຢູ່ອັນນັ້ນນະ ຢູ່ອັນນັ້ນນະ ຢູ່ພູພຸ້ນນະ ເຮັດຫຼາຍໆອັນ ເປັນຮ້ອຍເປັນພັນ ເປັນຫຼາຍພັນນະ ມັນປິ່ນຢູ່ພຸ້ນ. ລົມມາປຶບ ມັນກໍປິ່ນ ກໍໄດ້ໂລດໄຟຟ້າ. ເຂົາເຈົ້າບໍ່ໄດ້ເຫັນວ່າຊິໄປເຮັດອັນນ່າ ໄປຍົວະຄືປະເທດລາວ. ບາດປະເທດລາວນີ້ກໍ ໂອ້ ພວກເຮົາໄປເບິ່ງເດີ ຄັນເຂົາໄປຍົວະພະມ້າ ພະມ້າມັນກໍສະຫຼາດ ມັນກໍບໍ່ເຮັດ. ໄປຍົວະໄທ ໄທກໍບໍ່ເຮັດ ເພາະມັນສະຫຼາດ. ໄປຍົວະຂະເໝນ ຂະເໝນກໍບໍ່ເຮັດ. ຍົວະຫວຽດ ມັນແຮ່ງບໍ່ເຮັດ. ແມ່ນ້ຳດຳ ແມ່ນ້ຳແດງຢູ່ທາງພາກເໜືອຂອງຫວຽດນາມ ມັນກໍບໍ່ເຮັດ. ມັນສະຫຼາດ. ຕ້ອງຍົວະພວກຄົນໂງ່ຢູ່ວຽງຈັນຫັ້ນ ເພາະພວກນີ້ເຮັດໃຫ້ມັນໂງ່ເດ້ ມັນບໍ່ຮູ້ເດ້. ຂະໜາດເຮົາເວົ້າມານີ້ຫຼາຍປີແລ້ວ ຂ້າພະເຈົ້ານີ້ຄັດຄ້ານເລື່ອງນີ້ມາໄດ້ຫຼາຍປີແລ້ວ ບໍ່ຍອມຟັງ. ກໍຊິຢາກຮ້າຍນີ້ໄດ໋ ກໍຂ້າພະເຈົ້າຊິເວົ້າແນວນີ້ ເວົ້ານຳຄົນໂງ່ນີ້ຍາກຈັ່ງຊີ້ນີ້. ເປັນຫຍັງຄືບໍ່ຟັງແດ່? ປະເທດອື່ນເປັນຫຍັງເຂົາບໍ່ເຮັດ? ເຂົາກໍຮູ້ວ່າແນວນັ້ນຫັ້ນມັນໄດ້ພະລັງງານ ແຕ່ເຂົາໝູນໃຊ້ເຮັດແນວອື່ນ. ເຂົາບໍ່ໄດ້ໄປເຮັດເຂື່ອນທີ່ວ່າຈະໄປຖ້ວມໄປກັ້ນ. ຜູ້ນັ້ນເຂົາກໍຫ້າມ ປະເທດນັ້ນເຂົາກໍຫ້າມ ອົງການນັ້ນກໍຫ້າມ. ຄັນເຂົາຫ້າມເພາະວ່າເຂົາຢ້ານລື່ນ ມັນບໍ່ແມ່ນຢ້ານລື່ນດອກ. ແນວຊິໃຫ້ປະເທດລາວຈະເລີນນະ ເຂົາຍໍມືສາທຸສຸດຊອກ ເຂົາຢາກໃຫ້ປະເທດລາວຈະເລີນຫັ້ນນະ ແຕ່ເຂົາບໍ່ໃຫ້ຈະເລີນແບບນີ້. ອັນນີ້ມັນບໍ່ແມ່ນຈະເລີນ ອັນນີ້ມີແຕ່ຄວາມເສຍຫາຍເກີດຂຶ້ນຢູ່ໃນພື້ນແຜ່ນດິນລາວ. ຂະໜາດວ່າເຂື່ອນທີ່ວ່າສະເພາະເຂື່ອນນ້ຳງື່ມຢູ່ເໜືອວຽງຈັນນັ້ນນະ ທີ່ປະເທດຍີ່ປຸ່ນໄປຊ່ວຍເຫຼືອສ້າງໄວ້ໃຫ້ນະ ເຂົາເຈົ້າຍັງຄຶດຜິດແລ້ວຫັ້ນນະ. ຜູ້ທີ່ຫຼັງຈາກເຂົາເຈົ້າສ້າງແລ້ວ ເຂົາເຈົ້າຍັງຄຶດຜິດແລ້ວ. ບໍ່ໜ້າສົມຄວນເລີຍ. ນີ້ແຫຼະ ແລ້ວບາດນີ້ທາງປະເທດລາວນີ້ຊິເອົາມາພຸ້ນ ວາງແຜນການແບັດເຕີຣີແຫ່ງເອເຊຍແຫ່ງໃຫຍ່ອັນນີ້ນີ້. ນັ້ນແຫຼະຄືຂ້າພະເຈົ້າໄດ້ເວົ້າໄປໃນລາຍການຊຸດຄັ້ງກ່ອນນັ້ນແຫຼະ. ຄັນປະເທດໃດປະເທດໜຶ່ງ ຜູ້ໃດຜູ້ໜຶ່ງບໍ່ມັກນະໂຍບາຍລາວ ຫຼືບໍ່ມັກໜັງໜ້າຄົນລາວ ແລ້ວເຂົາເຈົ້າເອົາແນວໃດແນວໜຶ່ງມາໃສ່ເຂື່ອນຫັ້ນນະ ຕາຍໝົດທັງປະເທດນະ ພວກເຮົາຫັ້ນນະ. ແລ້ວຄິດວ່າສະຫຼາດຫວາອັນນັ້ນ? ແລ້ວເປັນຫຍັງປະເທດອື່ນເຂົາບໍ່ເຮັດ? ຄ້າຍໆແບບວ່າເຈົ້າມີເຂື່ອນເອົາໄວ້ເໜືອເມືອງເຈົ້າ ຫຼືວ່າເອົາໄວ້ຢູ່ໃນປະເທດເຈົ້າ ເວລາມັນແຕກ ຫຼືວ່າແຜ່ນດິນໄຫວ ມີການອີ່ສັງຕ່າງໆ ມັນເຊກກັນຢ່າງຮຸນແຮງ ອັນຕະລາຍທັງໝົດນະ. ຫຼືຜູ້ກໍ່ການຮ້າຍຈັ່ງຊັ້ນນະ ແມ່ນອັນຕະລາຍທັງໝົດ. ເຂົາເຈົ້າບໍ່ເຮັດ ບໍ່ແມ່ນວ່າເຂົາເຈົ້າບໍ່ມີປັນຍາເຮັດເດ້. ເຂົາເຈົ້າສະຫຼາດ ເຂົາເຈົ້າຄິດໄວ້ແລ້ວ 100 ປີນີ້ຊິເປັນແນວໃດ 500 ປີທາງໜ້າມັນຊິເປັນແນວໃດ 1000 ປີທາງໜ້າພຸ້ນມັນຊິເປັນແນວໃດ. ເຂົາພະຍາຍາມບໍ່ເຮັດ ແລະເຂົາພະຍາຍາມຮັກສາດິນນັ້ນໄວ້ໃຫ້ຫຼາຍທີ່ສຸດ. ຈັ່ງຊັ້ນ ແລ້ວເຂົາເຈົ້າຢາກໄດ້ໄຟຟ້າບໍ? ໂອ້ ຍາກແທ້ ອັນນັ້ນນະ ເຂົາເຈົ້າໃຊ້ໃບພັດເອົາ ເອົາໄປໃສ່ເທິງພູພຸ້ນ. ທີ່ຈິງສ້າງເຂື່ອນຂຶ້ນມາ ກໍເອົາໃບພັດໄປໃສ່ ມາໃຫ້ມັນປິ່ນໃບພັດຄືເກົ່າ. ເປັນຫຍັງຄືບໍ່ເຮັດໃບພັດໄປຕັ້ງໃສ່ເທິງພູພຸ້ນບາດດຽວໂລດ? ຊິເອົາມາປ້ານນ້ຳມາໃຫ້ມັນເຮັດຫຍັງຊັ້ນ? ເພາະແນວໃດກໍຊິໃຊ້ໃບພັດຢູ່ແລ້ວ. ຄືບໍ່ເຮັດໃສ່ເທິງພູພຸ້ນ? ເຈົ້າຊິໃສ່ບ່ອນຫຼາຍໆອັນຫັ້ນກໍໃສ່. ໃຫ້ພະລັງງານ. ເບິ່ງອາເມລິການີ້ເດ້ ແຖວຊານຟຣານຊິສໂກນີ້ ແຖວຄາລິຟໍເນຍ ເຊັນທຣັລແວລລີນີ້ ບໍ່ໄດ້ອຶດ. ເຂົາເຈົ້າຕິດເປັນຮ້ອຍໆອັນພຸ້ນນະ. ຫຼຽວໄປຫຼຽວເບິ່ງຂາວຈົນໝົດແຖວນັ້ນນະ ເທິງພູນັ້ນນະ. ຊິເອົາພະລັງງານເທົ່າໃດສົ່ງເຂົ້າຊານຟຣານຊິສໂກ ແຖວໂອກແລນ ອີ່ສັງຕ່າງໆນີ້ ໄຟຟ້າເພິ່ນກໍບໍ່ເຫັນວ່າອຶດ ຊິໄດ້ອຶດໄດ້ຢາກ. ອັນຈັ່ງຊັ້ນແຫຼະ ເພິ່ນເອງພັດທະນາປະເທດເພິ່ນ. ແນວເສຍຫາຍເພິ່ນບໍ່ເຮັດ ທີ່ໄປປ້ານນ້ຳຂຶ້ນມາຖ້ວມ ທັງອີ່ສັງກະເສຍ ຊັບພະຍາກອນກະເສຍ ຕົ້ນໄມ້ກະເສຍ ປູປານານ້ຳ ມັນບໍ່ແມ່ນວ່າມັນຊິຢູ່ໄດ້ຫັ້ນນະ. ເປັນກຸ້ງໜ້ຽວຫອຍປູປາ ມັນຕາຍໝົດເດ້ ພວກປະເພດເລັກປະເພດນ້ອຍທີ່ມັນຢູ່ກັບດິນປະເທດລາວຂອງພວກເຮົາ ຢູ່ໃນແຜ່ນດິນນະ ເປັນຮ້ອຍປີ ພັນປີ ເປັນໝື່ນປີ ຕັ້ງແຕ່ປູ່ຍ່າຕາທວດ ຕັ້ງແຕ່ເກີດກັບນ້ຳກັບດິນປະເທດລາວເຮົາມານະ ຕາຍໝົດແລ້ວເດ້ຫັ້ນ. ຊິມີຫຍັງ ປ່າໄມ້ປ່າຕອກແນວນັ້ນກໍຖ້ວມໝົດ ແລະໄດ້ອີ່ສັງລະຫັ້ນນະ? ທີ່ຈິງເພິ່ນ ຄວາມຄິດຫັ້ນນະ ຄິດຕັ້ງແຕ່ວ່າ ໂອ້ ກະວ່າສ້າງເຂື່ອນແລ້ວ ຕໍ່ໜ້າເຂື່ອນຕ້ອງໄປຕັດໄມ້ອອກໄປຂາຍ. ຄິດຕັ້ງແຕ່ວ່າໄດ້ເງິນເທົ່ານັ້ນແລ້ວກໍດີໃຈແລ້ວ ເອົາເຂົ້າກະເປົານີ້ ຄິດຕັ້ງແຕ່ເທົ່ານັ້ນນະ. ໂປຣເຈັກແນວນັ້ນແນວນີ້ໄດ້. ໂອ້ຍ ຈັ່ງວ່າຈັ່ງຊັ້ນແຫຼະ ທ່ານຜູ້ຊົມທີ່ເຄົາລົບ. ບາດປະເທດອື່ນນີ້ຍົວະໃຫ້ລາວຫັ້ນເປັນຜູ້ສ້າງ. ບາດປະເທດອື່ນຄືເຂົາບໍ່ເຫັນສ້າງ ເຂົາບໍ່ເຫັນສະອອນນຳ. ເພາະຫຍັງ? ເພາະວ່າເຂົາມາເບິ່ງເດ້ ເບິ່ງອາເມລິການີ້ ເບິ່ງຜູ້ເງິນຫຼາຍໆນີ້ນະ. ເວລາສ້າງເຂື່ອນແລ້ວຫັ້ນ ເວລາບົວລະບັດເຂື່ອນຫັ້ນ ມັນໃຊ້ງົບປະມານໜ້ອຍຫຼືຫຼາຍສ່ຳໃດ ຕ້ອງໄດ້ເບິ່ງ ຕ້ອງໄດ້ກວດກາ ຕ້ອງໄດ້ maintenance. ຄັນບໍ່ດັ່ງນັ້ນນີ້ ມັນບໍ່ໄດ້ ມັນເປັນໄພອັນຕະລາຍ ແລະເຂົາເບິ່ງແລ້ວມັນບໍ່ຄຸ້ມ ເຂົາຈຶ່ງບໍ່ເຮັດ. ບາດນີ້ຄັນເຂົາບໍ່ເຮັດແລ້ວເຮັດຈັ່ງໃດ? ຕ້ອງຍົວະຜູ້ໃດ? ຄັນຍົວະຄົນສະຫຼາດເຂົາບໍ່ເຮັດເດ້ ຕ້ອງໄປຍົວະຄົນຈ້າ ແມ່ນບໍ່? ຜູ້ໃດຊ້າ ຜູ້ໃດຈ້າແລ້ວແມ່ນຜູ້ນັ້ນແຫຼະເຮັດ. ໄປຍົວະສະຫຼາດນີ້ ຍົວະພະມ້າເຂົາກໍບອກ ໂນ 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 ພວກເຮົາເຮັດຝາຍນ້ຳລົ້ນເລັກໆນ້ອຍໆ ເອົາໄວ້ໃຊ້ປະເທດຂອງເຂົາເຈົ້າ ເຂົາເຈົ້າກໍເຮັດເລັກໆນ້ອຍໆ ສ່ວນຫຼາຍເຂົາຈະເຮັດຝາຍນ້ຳລົ້ນໄວ້ເລັກໆນ້ອຍໆ ຕາມອັນນັ້ນນະ ພໍໄດ້ໃຊ້ໃນປະເທດເຂົາກໍພໍ. ໄທຄືກັນ ຫວຽດນາມຄືກັນ ຂະເໝນຄືກັນ ຍົວະໃຫ້ລາວນີ້ແຫຼະ ຜູ້ຈ້າກວ່າໝູ່ນີ້ແຫຼະເຮັດ. ແລ້ວກໍເພິ່ນວ່າເພິ່ນສະຫຼາດສ່ອງໃສ ໝົດພື້ນເທົ່າຫັ້ນແຫຼະ. ອັນນີ້ນີ້ ເພາະຫຍັງ? ເພາະວ່າປະເທດນັ້ນປະເທດນີ້ ທຸກອົງການເຂົາເຈົ້າມອງເຫັນ ຜູ້ເຂົາເຈົ້າຄົ້ນຄວ້າ ເຂົາເຈົ້າຮຽນ ເຂົາເຈົ້າຮູ້ວ່າສິ່ງທີ່ມັນຈະມີເປັນຜົນເສຍຫາຍ ເຂົາເຈົ້າຈຶ່ງຂໍຮ້ອງວ່າບໍ່ຢາກໃຫ້ເຮັດ ເຮັດຈັ່ງຊັ້ນຫັ້ນນະ ເຮັດແນວອື່ນແທນສາ ເຂົາເຈົ້າສັ່ງຫັ້ນນະ. ບໍ່ໝາຍຄວາມວ່າບໍ່ໃຫ້ປະຊາຊົນລາວໃຊ້ໄຟຟ້າເດ້ ບໍ່ແມ່ນເດ້ ເພິ່ນກໍຢາກໃຫ້ປະຊາຊົນລາວຫັ້ນມີຢູ່ມີກິນນັ້ນແຫຼະ ແຕ່ວ່າເຮັດແນວມັນປອດໄພ ເຮັດແນວມັນບໍ່ເສຍທຳມະຊາດ ເຮັດແນວມັນບໍ່ເສຍແຜ່ນດິນ ເຮັດແນວມັນບໍ່ເສຍອັນນັ້ນ ເສຍແບບວ່າຊັບພະຍາກອນອື່ນໆ ທີ່ມັນກ່ຽວພັນທາງດ້ານນັ້ນ. ເຂົາເຈົ້າບອກໃຫ້ເຮັດຈັ່ງຊັ້ນ ບໍ່ໝາຍຄວາມວ່າຕ້ອງໄດ້ໄປເຮັດແນວໃຫ້ມັນແບບວ່າໃຫ້ມັນເລີດຜົນ. ແລ້ວຄັນຈະລ່ຳລວຍບໍ່? ບໍ່ມີທາງ. ຄັນເຮັດແບັດເຕີຣີເອເຊຍແລ້ວ ຄົນລາວຫັ້ນຊິລ່ຳລວຍຫວາ? ໝົດທຸກຄົນຊະຫວາ? ແລ້ວບາດນີ້ພວກເພິ່ນຫັ້ນແປວ່າຊິອອກຈາກຄວາມທຸກໄດ້ເລີຍຊະຫວາ? ຄັນສ້າງເຂື່ອນໝົດທົ່ວທັງປະເທດລາວນີ້ແຫຼະ ປະຊາຊົນລາວຜູ້ໜຶ່ງນີ້ແປວ່າຈະຕ້ອງຮຽນຈົບຂັ້ນດັອກເຕີ ແປວ່າຈະຕ້ອງກິນໂຕລອບສເຕີພຸ້ນຫວາ ດຽວນີ້ນະ. ຕ້ອງມີລົດມີລາຂີ່ ຮັ່ງມີດີໄດ້ກັນໝົດທຸກຄົນຊະຫວາ? ຄັນສ້າງເຂື່ອນແລ້ວ ຄິດເບິ່ງດູ ປະຊາຊົນເລີ່ມຊິບໍ່ມີບ່ອນໄຮ່ບ່ອນນາ ເລີ່ມຊິບໍ່ມີຢູ່ມີກິນ ຄົນປະຊາຊົນນັບມື້ນັບຫຼາຍຂຶ້ນ ແລະຊິເຮັດນ້ຳເຂື່ອນນີ້ ນ້ຳຖ້ວມເຂົ້າໄປເລື້ອຍໆ ຕາລາງກິໂລແມັດໜຶ່ງ ຕາລາງອິນຊໜຶ່ງ ຕາລາງແມັດໜຶ່ງ ເຂົາເຈົ້າກໍຮັກສາໄວ້. ເພາະຫຍັງ? ເພາະວ່າກໍເໝືອນບັນພະບຸລຸດເກົ່າຂອງພວກເຮົາຫັ້ນແຫຼະ ຮັກສາແຜ່ນດິນລາວໄວ້ ຈຶ່ງຍັງເຫຼືອຈົນຮອດທຸກມື້ນີ້. ແຕ່ວ່າຄັນວ່າສົມມຸດວ່າລຸ້ນນັ້ນນະທຳລາຍຄືທຸກມື້ນີ້ນະ ແລະຕໍ່ໄປໃນພາຍພາກໜ້າຫັ້ນຊິຍັງເຫຼືອອັນໃດ? ບໍ່ໝົດເລີຍບໍ່ລະ? ຈັ່ງຊັ້ນແຫຼະ ບໍ່ຄິດ ແລ້ວກໍຄິດວ່າພວກເພິ່ນຫັ້ນສະຫຼາດ ແລະ ສ່ອງໃສ. ໂອ້ຍ ແມ່ນສຸດໂງ່ ຂໍໂທດເດີພີ່ນ້ອງເດີ. ຂີ້ຄ້ານເວົ້າດີແລ້ວ ເຕືອນມານີ້ຫຼາຍເທື່ອແລ້ວ ຫຼາຍປີແລ້ວ ຂ້າພະເຈົ້າຂໍຮ້ອງທາງດ້ານນີ້ແຫຼະ ເລື່ອງເຂື່ອນ ພິເສດແມ່ນກ່ຽວກັບເຂື່ອນນ້ຳແຈ້ງນີ້ອີກ ຢູ່ເໜືອເມືອງວຽງຈັນນີ້ນະ ຂໍໃຫ້ເພິ່ນຍົກເລີກນີ້ ປານນີ້ຍັງບໍ່ຍົກເລີກ ຍັງຊິໄປໄລ່ປະຊາຊົນແຖວໜອງແປນຫັ້ນອອກອີກ ຍັງຊິເຮັດອີກນະ ຢູ່ໃນທົ່ວເມືອງວຽງຈັນນີ້ນະ. ເບິ່ງດູອັນຄວາມໂງ່ຂອງພວກນີ້ຫັ້ນນະ ຊິໄປເຮັດອີ່ສັງຢູ່ໃນຫັ້ນນະ. ເລາະຕັ້ງແຕ່ພຸ້ນນະ ຕັ້ງແຕ່ບ້ານໜອງແຍ່ມາຮອດບ້ານໜອງແປນ ຂຶ້ນມາຮອດບ້ານຫ້ວຍເຫ້ຍນີ້ ແຖວລຽບຕີນພູພະນັງນີ້ ຊິໄປເຮັດຫຍັງອີກຢູ່ໃນແຖວນັ້ນນະ? ຊິເກັບໄວ້ໃຫ້ປະຊາຊົນເຂົາເຈົ້າໄດ້ປຸກເຮືອນປຸກຊານຢູ່ບໍ່? ເບິ່ງຫົນທາງດູ ນ້ອຍບໍ່ນ້ອຍນະ ບາງບ່ອນຫັ້ນຈົນລົດນີ້ຈົນໄດ້ບຽດກັນ ຂັບຈົນຊິບໍ່ເວັດກັນ. ມັນແອອັດສ່ຳໃດຢູ່ໃນວຽງຈັນ ແທນທີ່ຊິຂະຫຍາຍຂຶ້ນໄປໃນແຖວພຸ້ນ ບໍ່ ຊິສ້າງເຂື່ອນໃຫ້ນ້ຳຖ້ວມເບິດແຖວນັ້ນ. ຄວາມຄິດຄິດແນວໃດອັນນັ້ນ? ແທນທີ່ຊິໃຫ້ຄົນນີ້ຂະຫຍາຍກັນຂຶ້ນໄປຢູ່ທາງພຸ້ນ ອາກາດກໍດີ ມີຕົ້ນໄມ້ ໂອ້ຍ ກໍຊິໄດ້ຫັນໃຈໂລ່ງແດ່ຈັ່ງຊັ້ນ ບໍ່ ຊິປ້ານຂຶ້ນເຮັດເຂື່ອນໃຫ້ນ້ຳຖ້ວມເບິດແຖວນັ້ນນະ. ປະຊາຊົນຢູ່ນີ້ແປວ່າມັນຊິແຄບສ່ຳໃດກໍລົດນີ້ບຽດກັນ ສີກັນໄປພຸ້ນລະ ຈົນບ່ອນໄປບໍ່ໄດ້ພຸ້ນລະ. ໂອ້ ອັນຄົນນີ້ລະເຮັດບໍ່ຄືບ້ານເພິ່ນເມືອງທ່ານ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ກໍຝາກໄປເຖິງພວກປລັງ ພວກວາງແຜນ ເຂົາເອີ້ນວ່າອັນນັ້ນນະ ພວກອັນວາງ ອັນນັ້ນນະ ແຜນ ອັນນັ້ນນະ ແຜນເມືອງນັ້ນນະ ປລັງຂອງເມືອງຫັ້ນນະ ໃຫ້ໄປຄິດຊ່ວຍກັນແດ່ເດີ ບໍ່ແມ່ນວ່າຊິໄປນັ່ງກິນຕັ້ງແຕ່ເງິນເດືອນ ແລ້ວກະອີ່ສັງຕ່າງໆຫັ້ນນະ ຄັດຄ້ານຊ່ວຍກັນແດ່. ສຳບໍ່ດັ່ງນັ້ນຫັ້ນ ວຽງຈັນບໍ່ມີບ່ອນແຜ່ນດິນຢູ່ດອກ ຄັນໄປສ້າງທີ່ນັ້ນມັນກໍຖ້ວມໄປໝົດແຫຼະກະ ແຖວຕີນພູພະນັງນະ. ຄັນຮອດພວກອັນນັ້ນນະ ຍອດແຈ້ງ ຫຼືວ່າບ້ານນ້ຳແຈ້ງ ຍອດແຈ້ງ ຄັນມັນຖ້ວມຮອດພຸ້ນນະ ເຂົາວ່າດ່ານໂຈດ ບໍ່ແມ່ນ excuse me ອັນນ່າ ແຖວອັນນັ້ນນະ ດ່ານພັກຂະເໝັກນະ ທາງໄປນ້ຳສັງນ້ຳຕອນນະ ຄັນມັນຖ້ວມຮອດທາງພຸ້ນໝົດ ແລ້ວກະໝົດແລ້ວ ພວກນ້ຳພາວ ອັນນ້ຳພາວກໍໝົດ ໜອງແຍ່ ໜອງແປນ ຖ້ວມໝົດ ຜົນເສຍຫາຍມັນຫຼາຍສ່ຳໃດ ວຽງຈັນກໍບໍ່ມີບ່ອນຢູ່ເທົ່ານັ້ນແຫຼະ. ກະຕອນນັ້ນບໍລິສັດ 35 ຊິໄປສ້າງ ເຂົາເຈົ້າກໍແຄນເຊິລມາ ພວກອັນນີ້ມາອີກ ສປປ ລາວມານີ້ ພວກຄະນະປະເທດລາວ ພວກທີ່ອ້າງໂຕວ່າສະຫຼາດນັ້ນ ຊິມາຕຽມຊິເຮັດອີກ ດຽວນີ້ຕຽມຊິໄປໄລ່ພວກນັ້ນອອກອີກ ບອກວ່າໃຫ້ຍົກເລີກເສຍເລື່ອງນັ້ນຈັ່ງຊັ້ນຫັ້ນ ບໍ່ຍອມຟັງ ກໍຄິດວ່າຕັ້ງແຕ່ວ່າສະຫຼາດ ໂອ້ ບາດເຂົາເຮັດຄັກໆນີ້ ເອົາເບິ່ງໃຫ້ໄດ້ເປັນຫຍັງ ໃຫ້ພວກສະຫຼາດນີ້ໃຫ້ມັນພຸ້ນນະ ຍັງເຫຼືອແຕ່ສົບ ໃຫ້ມັນລອຍຢູ່ທາງລຸ່ມພຸ້ນນະ. ອັນນີ້ຂີ້ຄ້ານເວົ້າ ກໍບອກແລ້ວວ່າຜູ້ທີ່ບໍ່ຫວັງດີຕໍ່ຄົນລາວ ແຕ່ຊາດລາວເຮົາມັນມີພວກຕ່າງຊາດຫັ້ນນະ ເຮົາຊິໄປເຮັດຫຍັງມັນບໍ່ປອດໄພຕໍ່ຊີວິດ ແລະ ຊັບສິນຄົນລາວນຳກັນໝົດທຸກຄົນ. ເວົ້າພື້ນຄວາມຊື່ໆໃຫ້ຟັງນີ້ແຫຼະ ຄັນເຂົາບໍ່ມັກເຮົາແລ້ວ ຈັກມື້ເຂົາຕ້ອງມາເຮັດໃຫ້ເຮົາ ຄັນເຮັດໃຫ້ເຮົາແລ້ວ ພວກເຮົາຕ້ອງຕາຍ ເພາະຫຍັງ? ເພາະເຮົາເຮັດເຂື່ອນໃສ່ເໜືອເມືອງ. ກະຊິໃຫ້ຂ້າພະເຈົ້າເວົ້າແນວໃດ? ເວົ້າຄວາມຈິງສູ່ກັນຟັງ. ຄັນເຮັດເຂື່ອນໃສ່ເໜືອເມືອງ ກະຄ້າຍໆເວລາເຈົ້ານອນ ເຈົ້າອຸ້ມລະເບີດນັ້ນແຫຼະ ນອນຫັ້ນແຫຼະ ນັ້ນແຫຼະ ແລ້ວມັນຊິແຕກຍາມໃດລະ? ກະຄິດເບິ່ງແດ່ຕິ ບໍ່ແມ່ນວ່າຢ້ານລື່ນໄດ໋ດຽວນີ້ນະ ກະຢ້ານພວກທ່ານ ຢ້ານຄົນລາວເຮົານີ້ຕາຍຫັ້ນແຫຼະ ຈຶ່ງອອກມາເຕືອນນີ້ນະ. ບໍ່ແມ່ນວ່າເຮົາຊິໄປເອົາອີ່ສັງລື່ນກັນໄດ໋ດຽວນີ້ນະ ເພາະເຮົາມອງເຫັນແລ້ວວ່າສັດຕູຂອງເຮົາຫັ້ນມັນມີ ຜູ້ທີ່ບໍ່ມັກພວກຄົນລາວເຮົາຫັ້ນມັນມີ. ມື້ນີ້ມັນມັກເຮົາ ມື້ອື່ນມັນບໍ່ມັກເຮົາ ກໍຄືປະຫວັດສາດຂອງລາວທີ່ນັ້ນແຫຼະ ແລະ ມີຈັກຊາດມາໂຈມຕີລາວຕັ້ງແຕ່ເປັນພັນປີມາເຖິງປັດຈຸບັນນີ້ ມີຈັກຊາດມາບຸກລົບຫັ້ນນະ ແລະ ຈັກເທື່ອທີ່ເຂົາມາລົບວຽງຈັນ ຫຼວງພະບາງ ອ່ານເບິ່ງຕິປະຫວັດສາດນະ ເພິ່ນກໍເວົ້າຢູ່ ດຣ ວົງສະຫວັນກໍເວົ້າຢູ່ ຈັກເທື່ອແລ້ວເຂົາເຈົ້າມາບຸກຫັ້ນນະ ແລະ ຍັງຊິສ້າງເຂື່ອນໃສ່ເໜືອເມືອງອີກຢູ່. ຄິດວ່າ ໂອ້ ເປັນກຸ່ມນັ້ນແລ້ວ ເປັນກຸ່ມນີ້ແລ້ວ ບໍ່ ມັນເປັນຍຸກໃດຍຸກນັ້ນຊື່ໆນະ. ທີ່ຈິງຫັ້ນຍັງເປັນ monopoly ກັນຢູ່ ຍັງໂຄ້ງກັບໄປກັບມາ ມັນຍັງບໍ່ທັນແມ່ນຂອງໃຜເທື່ອ. ແຕ່ວ່າສິ່ງສຳຄັນຫັ້ນ ຢ່າໄປເຮັດແນວມັນຮ້າຍກາດນັ້ນແຫຼະ ຢູ່ໃນເໜືອເມືອງ ວ່າຈັ່ງຊັ້ນຊະ. ອັນນີ້ທາງຂ້າພະເຈົ້າກະຂໍຮ້ອງ ຂໍຮ້ອງແລ້ວຂໍຮ້ອງອີກ ອັນນີ້ນະ ເພາະວ່າຊີວິດຊັບສິນຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວເຮົານີ້ສຳຄັນກວ່າຢ່າງອື່ນ, ສຳຄັນກວ່າເງິນທອງທີ່ພວກ ພິ່ນອັນຫວັງຜົນປະໂຫຍດເລັກໆນ້ອຍໆຫັ້ນ ອັນນັ້ນຫັ້ນບໍ່ມີຄວາມສຳຄັນເທົ່າກັບຊີວິດຄົນລາວ. ແນວຄິດຂອງຂ້າພະເຈົ້ານີ້ ຄືເສັ້ນຜົມເສັ້ນໜຶ່ງຄົນລາວນະ ບໍ່ຕ້ອງໃຫ້ຂາດ ບໍ່ຕ້ອງໃຫ້ຫຼົ່ນອອກ. ເຮົາຮັກຄົນລາວ ຄົນລາວຜູ້ໜຶ່ງນີ້ບໍ່ຢາກໃຫ້ເສຍຊີວິດ ຢາກຮັກສາໄວ້. ພວກເຮົາບໍ່ມີແນວຄິດທີ່ຢາກໃຫ້ຄົນລາວຕາຍ. ຢາກໃຫ້ທຸກຄົນນີ້ສະຫຼາດ, ຢາກໃຫ້ທຸກຄົນຢູ່ດີກິນດີ, ຢາກໃຫ້ທຸກຄົນນີ້ມີຄວາມຮູ້ຄວາມຈະເລີນຕໍ່ໄປໃນພາຍພາກໜ້າ. ເຮົາຢາກໃຫ້ເປັນຈັ່ງຊັ້ນ. ທີ່ອອກມາເຕືອນນີ້ ພວກເຮົາກໍຢາກໃຫ້ເປັນຈັ່ງຊັ້ນ. ແຕ່ເປັນຫຍັງຜູ້ນຳພັກລັດທຸກມື້ນີ້ ມີແຕ່ເຮັດວຽກ ເຮັດແຕ່ແນວກົງກັນຂ້າມໝົດ. ຄັນເພິ່ນບອກວ່າໃຫ້ໄປຮຽນ, ໄປຮຽນນຳປະເທດນັ້ນ, ຮຽນນຳປະເທດນີ້, ກໍຄືບໍ່ໄປຮຽນນຳເຂົາເຈົ້າແດ່? ຄັນຮຽນນີ້ໄປຮຽນເລີ່ມໂກງໂລດແມ່ນບໍ່? 5% 5% ຍັດໃສ່ຖົງເສື້ອນີ້ ໄປຮຽນແລ້ວເອົາອັນນີ້ແມ່ນບໍ່? ເຂົາເອີ້ນວ່າເງິນປາກຖົງນະ 5% ຫຼື 10% ນະ. ກ່ອນຊິເຊັນໂປຣເຈັກນີ້ຕ້ອງເອົາເງິນນະມາໃສ່ຖົງນີ້ຊະກ່ອນ. ຮູ້ແຕ່ວິທີນັ້ນ. ວິທີທີ່ວ່າເພື່ອຄົນລາວ, ປະຊາຊົນຄົນລາວຊິພົບບັນຫາ, ປະຊາຊົນຄົນລາວ, ດິນລາວຊິພົບບັນຫາ ຫຼື ຊິມີບັນຫາຕໍ່ໄປໃນພາຍພາກໜ້າ, ບໍ່ເບິ່ງອັນນັ້ນນະ, ບໍ່ສົນ. ອັນນີ້ນີ້ ຄັນສົນບໍ່ສົນຕໍ່ໄປກໍຊິເປັນໜ້າທີ່ຂອງປະຊາຊົນໄດ໋, ຕ້ອງໄດ້ມີສ່ວນຮັບຜິດຊອບໄດ໋. ເພາະປະເທດຊາດບໍ່ແມ່ນແຕ່ຂອງເພິ່ນຜູ້ດຽວ, ແມ່ນຂອງຄົນລາວນຳກັນໝົດທຸກຄົນ. ຊິຟັງກໍຟັງ, ຄັນບໍ່ຟັງລະຕໍ່ໄປປະຊາຊົນເອົາເຈົ້າຄືກັນນີ້ແຫຼະ. ທ່ານຜູ້ຊົມທີ່ເຄົາລົບ, ຕໍ່ໄປບາດນີ້ມາເວົ້າເຖິງເລື່ອງ ສປປ ລາວ ວາງແຜນ, ເພິ່ນຈະວາງແຜນໃຫ້ພວກຄົນທີ່ໄປລົງທຶນໃນປະເທດລາວ, ພວກທີ່ມີເງິນອ້າວຫຼາຍໆແດ່ນັ້ນນະ, ມີສິດຊື້ດິນຊື້ດອນເດ້. ອັນນີ້ກໍມາໃໝ່ໜຶ່ງອີກແລ້ວ ພວກທ່ານເອີຍ. ອັນນີ້ນີ້ກໍແນວບໍ່ເຄີຍຮູ້ກໍຮູ້, ແນວບໍ່ເຄີຍເຫັນກໍເຫັນ. ເພິ່ນວາງແຜນອີກໃນຕອນທີນີ້ ວາງແຜນວ່າ ຖ້າຫາກວ່າຜູ້ໃດໄປລົງທຶນອ້າວຫຼາຍໆແດ່, ມີເງິນຊິຫຼາຍໆແດ່, ເພິ່ນຢາກອ້ອຍໃຫ້ພວກນີ້ເຂົ້າໄປໃນລາວຫັ້ນ, ແລ້ວກໍໄປໃຫ້ເຂົາເຈົ້າຫັ້ນ ແປວ່າຊື້ນັ້ນນະ ເຮືອນ ຊື້ດິນ ຊື້ອີ່ສັງໄດ້. ເພາະຫຍັງ? ເພາະວ່າເງິນເດ້ money ຈັ່ງຊັ້ນ ພັກແລະລັດເພິ່ນຫັ້ນນະ. ດຽວນີ້ບໍ່ສົນ ຜູ້ໃດມາຂາຍ ຜູ້ໃດມາຊື້ ຫຼືໄປຂາຍທັງໝົດ ໄດ້ທັງໝົດ. ອັນນີ້ແຫຼະ ຄືຕາມຂ້າພະເຈົ້າເບິ່ງນີ້ ຊິໄປອັນວຸ່ນວາຍເຮັດອີ່ສັງ ອັນແນວຈັ່ງຊັ້ນຫັ້ນນະ. ຕາມທຳມະດາແລ້ວ ດິນດອນຕອນຫຍ້າຫັ້ນນະ ມີປະເທດໃດຂາຍແດ່ຊັ້ນ? ອາເມລິການີ້ເຂົາເຈົ້າກໍຂາຍຢູ່ວະ? ຢູ່ໂຊວຽດກໍຂາຍຢູ່ວະ? ຕອນໂຊວຽດກໍຄືວ່າບໍ່ແມ່ນເລີກແລ້ວວະ? ແຕ່ກ່ອນຂາຍອັນໃຫ້ອາລາສການີ້ເດ້, ຂາຍໃຫ້ອາເມລິການີ້ຊັ້ນ. ດຽວນີ້ຄຶດເສຍດາຍບໍ່ແມ່ນຫຼືຊັ້ນນະ? ສປປ ລາວເອີຍ, ພັກລັດເອີຍ, ໄປຖາມໂຊວຽດເບິ່ງດູ. ເຄີຍຂາຍດິນໂຊວຽດໃຫ້ອາເມລິກາບໍ່? ຂາຍອາລາສກາຫັ້ນນະ. ຕອນນີ້ຫັ້ນຄິດເສຍດາຍຢູ່ບໍ່? ຖາມເພິ່ນເບິ່ງດູ. ອີ່ພໍ່ໃຫຍ່ໂຊວຽດຣັດເຊຍເຈົ້າຫັ້ນນະ, ໄປຖາມເຂົາເບິ່ງດູ. ເຂົາເຄີຍຄິດເສຍດາຍບໍ່ດິນ? ຕາມຂ້າພະເຈົ້າເບິ່ງນີ້ ຄິດເສຍດາຍຕອນນີ້ນະ. ຄັນຄິດເສຍດາຍແລ້ວຫັ້ນ ແລ້ວປະເທດລາວມັນຊິເຮັດຈັ່ງໃດບາດນີ້? ຜູ້ລູກນ້ອງນີ້ຕຽມຊິຂາຍອີກເລີຍ ຂາຍໃຫ້ຕ່າງຊາດອີກ ມາສຳປະທານ ມາລົງທຶນ ມາອີ່ສັງຕ່າງໆ ເອົາແລ້ວບາດນີ້ ໄປເລື່ອງໃຫຍ່ແລ້ວ. ທ່ານເບິ່ງດູປະຊາຊົນ ນີ້ນະ ບໍ່ເວົ້າອື່ນເວົ້າໄກ ເວົ້າລົງບົນເຂື່ອນໄຊຍະບູລີນີ້ຊະກ່ອນ. ດຽວນີ້ໄລ່ປະຊາຊົນອອກ ບັງຄັບໃຫ້ປະຊາຊົນຍ້າຍ ແລ້ວໃຫ້ພວກເພິ່ນນີ້ ດຽວນີ້ຫັ້ນເພິ່ນເຮັດແນວໃດ? ເພິ່ນເຮັດອັນນັ້ນນະ ເພິ່ນໄປເອົາລົດດຸດເຈີຍພູນະ ເຈີຍພູໄປເຮັດແຈດແລັດລົງໜ້ອຍໜຶ່ງດອກ ແລ້ວກໍເຮັດເປັນພັບເປັນພັບ ແລ້ວກໍເຮັດອັນນະ ເຮັດກະຕູບນ້ອຍໃຫ້ເຂົາເຈົ້າຫັ້ນ ຕັ້ງຢູ່ໃນຫັ້ນແຕ່ລະອັນແຕ່ລະອັນ ບາດນີ້ກໍໃຫ້ປະຊາຊົນເຂົ້າໄປຢູ່ໃນຫັ້ນແຫຼະ. ກໍເຫັນພວກນັກຂ່າວເຂົາເຈົ້າຖ່າຍມານະ ຂ້າພະເຈົ້າໄປເບິ່ງກໍ ໂອ້ ຄັນວ່າໄປເຮັດຈັ່ງຊີ້ແລ້ວ ບາດນີ້ຊິໃຫ້ເຂົາເຈົ້າໄປເຮັດໄຮ່ເຮັດນາຢູ່ໃສລະບາດນີ້? ແຕ່ລະມື້ກິນພັດກິນທຸກມື້ ຊິເອົາເຂົ້າໃສມາກິນ? ຊິໄປປູກຜັກ ຊິໄປເຮັດສວນຢູ່ໃສ? ແລ້ວບ່ອນອື່ນໆເດ້ຊັ້ນນະ? ແລ້ວອັນ ບໍ່ມີບ່ອນໄປເຮັດ ທຳມາຫາກິນແລ້ວຊິເຮັດແນວໃດຊັ້ນນະ? ຂະໜາດແກ້ໄຂບັນຫາວ່າຍ້າຍປະຊາຊົນອອກຈາກບ່ອນນັ້ນມາບ່ອນນີ້ຍັງແກ້ໄຂບໍ່ໄດ້ແລ້ວ. ອັນນີ້ນີ້ຊິເປີດໃຫ້ຕ່າງຊາດມາສຳປະທານຊື້ດິນຊື້ດອນຢູ່ໃນປະເທດລາວ. ໂອ້ໂຫ ໄປເລື່ອງໃຫຍ່ແລ້ວອັນຈັ່ງຊັ້ນນະ. ຂ້າພະເຈົ້າຂໍຮ້ອງນຳປະຊາຊົນຄົນລາວເຮົາໝົດທຸກຄົນເດີ ສາທຸ ໃຫ້ພວກຂ້າພະເຈົ້ານົບກໍນົບ. ຂ້າພະເຈົ້າຂໍນຳແທ້ໆ ຖ້າຫາກວ່າພັກ ແລະ ລັດອະນຸຍາດໃຫ້ຕ່າງຊາດມາຊື້ແຜ່ນດິນລາວ, ພວກທ່ານຮູ້ວິທີເຮັດນະ, ຈັດການໂລດບາດນີ້ນະ. ເຈົ້າໜ້າທີ່ຜູ້ໃດຈະຂາຍແຜ່ນດິນລາວນະ, ປະຊາຊົນຈັດການກ່ອນໂລດ. ຢ່າໃຫ້ພັກ ແລະ ລັດທັນໄດ້ຂາຍ. ເວົ້າຄວາມຊື່ນີ້ແຫຼະ. ມັນບໍ່ໄດ້ໃດ໋ ອັນນີ້ນີ້ນະ. ພະຍາຟ້າງຸ່ມຮັກສາແຜ່ນດິນລາວໄວ້ໃຫ້ຄົນລາວຢູ່ເດ້, ບໍ່ແມ່ນເອົາໄວ້ໃຫ້ ສປປ ລາວ ໄປຂາຍເດ້. ຄິດເບິ່ງເດຕິ. ເຈົ້າອະນຸວົງທຸກອົງນະ, ກະສັດເກົ່າຂອງປະເທດລາວ ຮັກສາແຜ່ນດິນລາວໄວ້ໃຫ້ຄົນລາວຢູ່ເດ້. ບໍ່ແມ່ນວ່າຮັກສາເພື່ອໄວ້ໃຫ້ພັກ ແລະ ລັດຕຽມເອົາໄປຂາຍໃຫ້ຕ່າງຊາດ. ຄິດເບິ່ງເດຕິ. ນີ້ແຫຼະ ຂ້າພະເຈົ້າຈຶ່ງຂໍຮ້ອງນຳພໍ່ແມ່ພີ່ນ້ອງປະຊາຊົນ ຊ່ວຍກັນຮັກສາໄວ້ເດ້, ຄັນບໍ່ ບໍ່ເຫຼືອ. ເຮັດແນວໃດວິທີຮັກສາ? ຜູ້ໃດມາແຕະຕ້ອງ, ຜູ້ໃດໄປຂາຍແລ້ວແມ່ນເອົາຜູ້ນັ້ນໂລດ. ຜູ້ນັ້ນບໍ່ແມ່ນຄົນລາວ, ຜູ້ນັ້ນບໍ່ມີຄວາມຮັກຊາດແລ້ວ, ຈັດການກ່ອນໂລດ. ຄົນແບບນັ້ນຕ້ອງໃຫ້ສິ້ນອອກຈາກແຜ່ນດິນລາວ. ເອົາແຕ່ຄົນຮັກຊາດໄວ້ຢູ່ໃນແຜ່ນດິນລາວ, ຮັກແຜ່ນດິນລາວ, ຮັກຊາດ, ຮັກແຜ່ນດິນລາວ ຈຶ່ງຢູ່ໃນແຜ່ນດິນລາວ. ຄັນຜູ້ທີ່ຕຽມຂາຍແຜ່ນດິນລາວ ເອົາອອກໄປຈາກແຜ່ນດິນລາວ, ຊິໄປຢູ່ໃສກໍເອົາອອກໂລດ. ພວກທ່ານຮູ້ວິທີ, ພວກທ່ານຮູ້ແບບ, ຮູ້ແຜນ, ຈັດການໂລດ. ຂ້າພະເຈົ້າວ່າຈັ່ງຊັ້ນ. ຖ້າຫາກວ່າພວກເຮົາບໍ່ພ້ອມພາກັນ, ປະຊາຊົນນະ ບໍ່ພ້ອມພາກັນ, ບໍ່ເຫຼືອດອກທ່ານເອີຍ, ບໍ່ເຫຼືອ. ກໍຄືຂ້າພະເຈົ້າເວົ້ານີ້ແຫຼະ, ຊິຂາຍຈົນໝົດຈົນສ້ຽງ, ຂາຍຄຳກໍຈົນໝົດແລ້ວ, ຂາຍໄມ້ກໍຈົນໝົດແລ້ວ, ຍັງເຫຼືອບາດນີ້ຊິຂາຍທີ່ດິນບາດນີ້. ຊິໃຫ້ເວົ້າແນວໃດຕໍ່ໄປອີກລະ? ຂ້າພະເຈົ້າ ດຽວນີ້ນີ້ ຂ້າພະເຈົ້າຈຶ່ງວ່າຂໍນົບຂໍກາບພໍ່ແມ່ພີ່ນ້ອງປະຊາຊົນ, ຂໍໃຫ້ພໍ່ແມ່ພີ່ນ້ອງປະຊາຊົນຮັກສາໄວ້ຊ່ວຍກັນ. ບໍ່ມີຜູ້ອື່ນຮັກສາໄດ້, ບໍ່ແມ່ນຂ້າພະເຈົ້າ, ບໍ່ແມ່ນຝຣັ່ງ, ບໍ່ແມ່ນອາເມລິກາ, ບໍ່ແມ່ນການາດາ, ບໍ່ແມ່ນປະເທດອື່ນຮັກສາ, ຕ້ອງແມ່ນຄົນລາວນຳກັນ, ຜູ້ທີ່ຢູ່ໃນປະເທດນັ້ນລະ ຊ່ວຍກັນຮັກສາໄວ້ ຈັ່ງຊິຍັງເຫຼືອແຜ່ນດິນລາວຂອງພວກເຮົາ. ຖ້າບໍ່ດັ່ງນັ້ນນະ ລູກຫຼານເຮົາ 100 ປີ 200 ປີທາງໜ້າ 1000 ປີທາງໜ້າ ບໍ່ມີບ່ອນຢູ່ແລ້ວ, ຂາຍໃຫ້ຕ່າງຊາດຈົນໝົດແລ້ວ, ໃຫ້ຕ່າງຊາດມາສຳປະທານໄປຈົນໝົດແລ້ວ, ບໍ່ເຫຼືອໃດ໋. ກໍເພາະບໍ່ກີ່ຄົນທີ່ໃນຖັນແຖວພັກ ແລະ ລັດຫັ້ນ, ມັນບໍ່ແມ່ນວ່າຄົນທັງປະເທດເດ້ນີ້, ມັນຄົນບໍ່ກີ່ຄົນຢູ່ໃນຫັ້ນຫັ້ນນະ. ເອົາມັນໃຫ້ແດ່ໄດ້ບໍ່? ຄັນບັກໃດ ຂໍໂທດ ຜູ້ໃດຂາຍຊາດ ຂາຍແຜ່ນດິນໃຫ້ຊາດອື່ນນະ ເອົາມັນໂລດ ອັນນັ້ນນະ ແມ່ນຜິດແທ້ໆ. ບໍ່ຄືຢ່າງອື່ນເດ້ພີ່ນ້ອງເອີຍ, ຂາຍແຜ່ນດິນໃຫ້ຊາດອື່ນນີ້ມັນຜິດ. ອັນນີ້ນະ ນັ້ນລະ ພວກທ່ານຮູ້ວິທີທຳ, ຮັກສາໄວ້, ຄັນບໍ່ຮັກສາໄວ້ບໍ່ມີເຫຼືອດອກ. ອັນນີ້ຂໍຝາກໄວ້ນຳເດີພີ່ນ້ອງເດີ. ຄັນວ່າຜູ້ໃດຮັກຊາດ, ຮັກພໍ່ແມ່ພີ່ນ້ອງ, ຮັກປະຊາຊົນ, ຮັກແຜ່ນດິນ, ຮັກດິນດອນຕອນຫຍ້າປະເທດລາວນະ, ຕ້ອງຮັກສາໄວ້. ຜູ້ໃດໄປຂາຍຈັດການຜູ້ນັ້ນ. ຈົບ. ຕໍ່ໄປເລື່ອງໃໝ່ ທ່ານຜູ້ຊົມທີ່ເຄົາລົບ. ມານີ້ນີ້ກະມີບັນຫາເລື່ອງຂອງຝ່າຍຂອງພວກຄຣິສຕຽນ. ອັນນີ້ນີ້ກະໄດ້ມີການຈັບກຸມ ແລ້ວກະເພິ່ນກະໄດ້ຈັບ ແລ້ວກະປ່ອຍ ປ່ອຍ ແລ້ວກະຈັບຢູ່ພໍສ່ຳນັ້ນ. ອັນນີ້ກະໄດ້ ອັນນີ້ນີ້ທາງຂ້າພະເຈົ້າເອງນີ້ກະມອງເບິ່ງ ກະເຫັນແລ້ວວ່າທາງລັດຖະບານ ສປປ ລາວ ເພິ່ນນີ້ກະມີການ strict ແທ້ໆ ເລື່ອງນີ້ເນຍ. ຄັນ strict ແທ້ຫັ້ນ ພວກເຮົາຫັ້ນກະຢາກຂໍຮ້ອງໃຫ້ທາງຝ່າຍລັດຖະບານລາວຫັ້ນ ຢ່າໄປເຮັດຈັ່ງຊັ້ນ, ເພາະວ່າເລື່ອງສິດທິການເຊື່ອຖືຫັ້ນ ກະປ່ອຍໃຫ້ປະຊາຊົນເຂົາເຈົ້າມີສິດທິເລື່ອງການນັບຖືເຊື່ອຖື. ຜູ້ໃດຊິເຊື່ອຖືສາສະໜາກາໂຕລິກກະໃຫ້ເພິ່ນເຊື່ອໄປ, ສາສະໜາຄຣິສຕຽນກະໃຫ້ເພິ່ນເຊື່ອໄປ, ຜູ້ໃດຊິເຊື່ອສາສະໜາພຸດກະໃຫ້ເຊື່ອໄປ, ຫຼືຜູ້ໃດຊິເຊື່ອຖືສາສະໜາພາມ ຫຼືເພິ່ນຊິເຊື່ອຜີ ເຊື່ອອັນນັ້ນນະ ເຍົາ ຫຼືເສັນ ຫຼືອີ່ສັງຕ່າງໆ ກໍປ່ອຍໃຫ້ເພິ່ນເຊື່ອໄປລະບໍ. ຊິໄປບັງຄັບວ່າຜູ້ນັ້ນຕ້ອງເຊື່ອອັນນີ້ ຜູ້ນີ້ບໍ່ໃຫ້ເຊື່ອອັນນັ້ນ ໂອ້ ບໍ່ເປັນແຫຼະອັນນັ້ນນະ. ບໍ່ຖືກບໍ່ຕ້ອງແຫຼະ. ແນວໃດຫັ້ນກະຄວາມເຊື່ອຖືກະມັນຢູ່ໃນຈິດໃນໃຈນີ້ ຊິໄປປາບກັນຫັ້ນປາບບໍ່ໄດ້ດອກ. ສົມມຸດວ່າໃຈນີ້ເປັນພຸດຈັ່ງຊີ້ນີ້ແຫຼະ ເຈົ້າຕ້ອງບັງຄັບວ່າເຈົ້າຈະຕ້ອງໃຫ້ເປັນອັນນີ້ເດີວ່າຊັ້ນ ບໍ່ເປັນ ເປັນໄດ້ຢູ່ ເວົ້າຢູ່ຕັ້ງແຕ່ປາກ ໃຈຂ້ອຍມັນເປັນແນວນັ້ນຢູ່ນັ້ນນະ ຈັ່ງຊີ້ແຫຼະ. ແລະບັດນີ້ນີ້ ຄັນໄປເຮັດຈັ່ງຊີ້ ແລະເຮັດໃຫ້ຊາດອື່ນເຂົາເຈົ້າເບິ່ງວ່າຄົນລາວຂອງພວກເຮົາຫັ້ນມັກນ້ອຍກິນຫອມ ກະເຮັດແນວໃດ ກະແມ້ກະທັ່ງວ່າຄົນນີ້ນັບຖືສາສະໜາ ເຮົາກະເຂົ້າໃຈຢູ່ດອກວ່າທຸກໆສາສະໜາແນະນຳຜູ້ຄົນທາງສ້າງຄວາມດີໄປໃນທາງທີ່ດີທັງໝົດ. ແຕ່ວ່າບາງຄົນ ຫຼືບາງກຸ່ມ ຫຼືບາງແນວທີ່ວ່າບາງຄົນຫັ້ນໄປໝູນໃຊ້ເລື່ອງສາສະໜາຫັ້ນ ອັນນັ້ນພວກເຮົາກະບໍ່ວ່າ ມັນກະເກີດຂຶ້ນໄດ້ຢູ່ທຸກສາສະໜາ ເກີດຂຶ້ນໄດ້ຢູ່ທຸກປະເທດ ແລ້ວພວກເຮົາຫັ້ນກະໄດ້ເບິ່ງແຍງຊ່ວຍກັນຈັ່ງຊັ້ນ. ແຕ່ວ່າ main majority ຄືວ່າຈຸດໃຫຍ່ ໃຈຄວາມແທ້ໆ ທຸກສາສະໜາກະສັ່ງສອນໃຫ້ຄົນປະຕິບັດຄວາມດີກັນທັງໝົດ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ພວກເຮົາຫັ້ນກະຢາກໃຫ້ທາງປະເທດລາວຫັ້ນມອງເຫັນສິ່ງທີ່ດີ ເພາະວ່າທຸກໆສາສະໜາເພິ່ນຫັ້ນເອົາຄຳສອນໄປ ເພິ່ນກະຢາກຈະສອນໃຫ້ລູກໃຫ້ຫຼານຂອງພວກເຮົາຫັ້ນຫ່າງໄກຈາກຢາເສບຕິດ ເອົາໄປ ຫ່າງໄກຈາກອະບາຍະມຸກ ຫ່າງໄກຈາກແນວມັນບໍ່ຈົບບໍ່ງາມຫັ້ນລະ ຂ້າເຈົ້າເອົາຂອງ ລັກເຄື່ອງລັກຂອງ ສ້າງກັນເປັນແກ້ງແນວນັ້ນແນວນີ້ ເພິ່ນກະເອົາສາສະໜາເຂົ້າໄປ ເພິ່ນກະສັ່ງສອນໃຫ້ປະຕິບັດແນວດີ ເຮັດແນວດີ. ແລະບັດນີ້ນີ້ ທຸກສິ່ງທຸກຢ່າງຫັ້ນກະເລີຍວ່າ ມັນກະເປັນເລື່ອງທີ່ດີຫັ້ນແຫຼະ ສັ່ງສອນໃຫ້ລູກຫຼານເຮົາຫັ້ນເຮັດດີຕໍ່ໄປໃນພາຍພາກໜ້າກະດີຢູ່. ອັນນີ້ນີ້ບໍ່ແມ່ນວ່າເອົາມາແລ້ວ ເພາະຫຍັງ? ເພາະວ່າອັນນີ້ນີ້ ອີງຕາມຂ້າພະເຈົ້າເບິ່ງນະ ທ່ານຜູ້ຊົມທີ່ເຄົາລົບ ແປວ່າພວກອັນນັ້ນນະ ເພິ່ນນີ້ເຄີຍເຫັນໃນປາງສົງຄາມວ່າຊັ້ນຊະ ຊິແມ່ນສົງຄາມອັນນັ້ນນະ ອິນໂດຈີນເຮົານີ້ລະ ພວກພັກຄອມມູນິດນີ້ເພິ່ນເຄີຍຮູ້ ເພິ່ນເຄີຍຈັບໄດ້ຈັ່ງຊັ້ນຈັ່ງຊີ້ວ່າ ອັນພວກອັນນະ ທາງສາສະໜານີ້ຕ້ອງເປັນນັກສືບຈັ່ງຊັ້ນຈັ່ງຊີ້ ແມ່ນເບິດ. ແລະເພາະຫຍັງ? ເພາະວ່າເພິ່ນເຄີຍເຮັດ ເພິ່ນເຄີຍເວົ້າ ແລະເພິ່ນເຄີຍທຳເອງ ວ່າຈັ່ງຊັ້ນເດ້. ຄັນວ່າເພິ່ນບໍ່ເຄີຍເຮັດລະເປັນຈັ່ງໃດ ຈັ່ງວ່າເພິ່ນຈັ່ງວ່າຢ້ານຜູ້ອື່ນ ຈັ່ງຊັ້ນລະທ່ານຜູ້ຊົມທີ່ເຄົາລົບ. ເຮົາມາເບິ່ງກັນ ອັນນັ້ນນະ ເບິ່ງແບບຈໍ້ໆໂລດທ່ານຜູ້ຊົມ. ກະສະຫຼຸບແລ້ວພວກເພິ່ນຫັ້ນລະເຄີຍເຮັດເຄີຍທຳ. ຄັນເຫັນອາຈານທາງນອກໄປ ເພິ່ນກໍ ໂອ້ ສົງໄສອາຈານນີ້ຊິເປັນຫຍັງນໍ ເປັນພວກປະຊາທິປະໄຕບໍ່ນໍ. ແລ້ວບາດນີ້ຄັນເພິ່ນເບິ່ງທາງອື່ນອີກ ບາດນີ້ຄັນເຫັນຄຸນພໍ່ໄປວ່າຈັ່ງຊັ້ນ ກໍ ໂອ້ ບໍ່ແມ່ນນັກສືບຂອງເຂົາບໍ່ນໍ ວ່າ. ຈັກໜ້ອຍເຫັນພວກ brother ທາງຝ່າຍຂອງຄຣິສຕຽນໄປ ໂອ້ ອັນນີ້ຢ້ານແມ່ນ intelligence ມາອີກແລ້ວ ນັກສືບມາອີກແລ້ວ ແລ້ວສົງໄສໄປໝົດບາດນີ້ ເພາະໂຕເອງເຄີຍເຮັດເດ້. ພັກ ແລະ ລັດເພິ່ນເຄີຍເຮັດ ປະເທດລາວເພິ່ນເຄີຍເຮັດໃນແບບນີ້ ໃຊ້ສາສະໜາບັງໜ້ານະ ເພິ່ນເຄີຍເຮັດ. ນັ້ນແຫຼະ ໃນຕອນນີ້ກໍເລີຍສົງໄສໄປໝົດ. ແມ້ກະທັ່ງວ່າຈັກອັນດີອັນບໍ່ດີ ແມ່ນສົງໄສໄປໝົດເດ້. ຄັນສົງໄສໄປແລ້ວ ບາດນີ້ຫັ້ນຈັບໄປທົ່ວແລ້ວບາດນີ້ນະ. ຜູ້ນັ້ນກໍບໍ່ຢາກໃຫ້ເຮັດ ຜູ້ນີ້ກໍບໍ່ຢາກໃຫ້ເຮັດ ອັນນັ້ນກໍບໍ່ຢາກໃຫ້ເຮັດ ອັນນີ້ກໍບໍ່ຢາກໃຫ້ເຮັດ. ໂອ້ຍ ເຮົາໄປເບິ່ງແລ້ວເພິ່ນກໍຊິເຮັດຫຍັງ? ພໍ່ແມ່ພີ່ນ້ອງປະຊາຊົນເພິ່ນກໍນັບຖື ບາງເທື່ອເພິ່ນກໍສາສະໜາຄຣິສເນາະ ເພິ່ນກໍເຂົ້າມາເຕົ້າໂຮມກັນຢູ່ໃນໂບດຫັ້ນ ເພິ່ນກໍອວຍພອນ ເພິ່ນອີ່ສັງຕ່າງໆ ຕາມພິທີຂອງສາສະໜາເພິ່ນ. ຕາມຂ້າພະເຈົ້າເບິ່ງແລ້ວກໍຄືວ່າບໍ່ເຫັນເພິ່ນມີລົດເກາະລົດຖັງ ບໍ່ເຫັນເພິ່ນມີ F-18 ບໍ່ເຫັນມີຈະຫຼວດຍົນຍານ ບໍ່ເຫັນມີມິກມີຫຍັງໃດລະ. ບໍ່ເຫັນຈະຫຼວດທອມຮອກ ຫຼືຕຽມຊິຍິງໄປໃສ່ທຳນຽບລັດຖະບານ ບໍ່ມີນະ ບໍ່ເຫັນນະ. ແລ້ວກໍພວກເພິ່ນຫັ້ນກໍຈະເຮັດແນວໃດ ບັດທຳມາຫາກິນກັບມີດຂໍ ພ້າຂໍຈັກດວງຈັ່ງຊັ້ນ ບໍ່ເຫັນວ່າຊິເປັນອາວຸດທີ່ຈະເປັນຮ້າຍແຮງທີ່ຈະໄປຂ້າຜູ້ນັ້ນແກງຜູ້ນີ້ໄດ້. ເຂົາເຈົ້າກໍຫາກິນດ້ວຍຄວາມສັດຄວາມຊື່ ປະຊາຊົນບ້ານນອກທຳມະດາ ປະຊາຊົນຊົນນະບົດທຳມະດາ ພວກເພິ່ນກໍໃຊ້ຊີວິດມາແບບນັ້ນ ກໍບໍ່ເຫັນວ່າຊິເປັນພິດເປັນໄພຕໍ່ບ້ານຕໍ່ເມືອງ. ແຕ່ເປັນຫຍັງພວກພັກ ແລະ ລັດນີ້ຈຶ່ງວ່າໄປລັງແກເຂົາເຈົ້າ ໄປບີບເຂົາເຈົ້າ ໄປຈັບເຂົາເຈົ້າ? ຕາມຂ້າພະເຈົ້າເບິ່ງແລ້ວນີ້ ໂອ້ ຄັນວ່າເຂົາເຈົ້າມີລົດເກາະລົດຖັງ ມີຈະຫຼວດຍົນຍານ ມີທອມຮອກຈັ່ງຊັ້ນ ຄຣູສມິໂຊຈັ່ງຊັ້ນຫັ້ນນະ ຕຽມຍິງອອກຈາກບ່ອນນັ້ນບ່ອນນີ້ ເປັນຕາຈັບແທ້ອັນນັ້ນນະ. ເພາະວ່າບາງທີອາດຊິຄວາມໝັ້ນຄົງໃນຕ່າງໆ ອັນນີ້ນີ້ມາອວຍພອນກັນ ເຂົ້າໃນໂບດໃນເຊີດຊື່ໆ ປາດຖະໜາອີ່ສັງຕ່າງໆ ກໍປ່ອຍໃຫ້ເພິ່ນ ທຳພິທີຂອງເພິ່ນຫັ້ນບໍ່ໄດ້ຫຼື? ໄປຊອກຈັບພວກເພິ່ນ. ອັນນີ້ນີ້ ຂ້າພະເຈົ້າຫັ້ນກະບໍ່ເຫັນພ້ອມເລື່ອງລັດຖະບານລາວ ສປປ ລາວ ເຮັດແບບນີ້. ຂ້າພະເຈົ້າກໍຢາກໃຫ້ລັດຖະບານ ສປປ ລາວ ຫັ້ນຊ່ວຍກັນ ພ້ອມກັນປ່ຽນຊະ ເລື່ອງແນວຈັ່ງຊັ້ນນະ. ກະໃຫ້ເຂົາເຈົ້າຫັ້ນໄດ້ຮຽນ ໄດ້ຮູ້ກ່ຽວກັບເສັ້ນທາງຂອງຕັ້ງແຕ່ລະສາສະໜາຫັ້ນ ໃຫ້ເຂົາເຈົ້າຫັ້ນໄດ້ຮຽນຮູ້ ແລະ ເຂົາເຈົ້າອອກຈາກຢາເສບຕິດ ອອກຈາກອະບາຍຍະມຸກ ອອກຈາກບຸ້ມຈາກບາ ອອກຈາກເລື່ອງການເຮັດແນວຊົ່ວໆທັງໝົດຫັ້ນນະ. ໃຫ້ເອົາຄວາມດີເຂົ້າໃສ່ປະຊາຊົນນັ້ນ ດີກວ່າທີ່ຈະໃຫ້ເຂົາເຈົ້າຫັ້ນໄປມົ້ວສຸມກັບຢາບ້າ ໄປເປັນອີ່ສັງຕ່າງໆ ແນວທີ່ມັນບໍ່ຈົບບໍ່ດີນະ. ເອົາສາສະໜາເຂົ້າຫັ້ນດີກວ່າ. ກໍຄືລູກຫຼານເຮົານີ້ແຫຼະ. ຄັນວ່າລູກວ່າ ໂອ້ ວ່າຊັ້ນ ອີ່ພໍ່ເອີຍ ວ່າຊັ້ນ ມື້ນີ້ນີ້ຊິໄປຊ່ວຍອາຈານເດີ ຊິໄປຕັດຫຍ້າ ຊິໄປລົກຫຍ້າ ຊິໄປເຮັດນັ້ນເຮັດນີ້ຊ່ວຍອາຈານຢູ່ວັດ ພໍ່ແມ່ຫັ້ນດີໃຈ ແມ່ນບໍ່? ຄັນເຂົ້າວັດເຂົ້າວາ ໄປຊ່ວຍຄູບາອາຈານຢູ່ວັດຢູ່ວາ. ຄັນລູກບອກວ່າ ໂອ້ ມື້ນີ້ນີ້ຊິໄປຫຼິ້ນນຳໝູ່ເດີ ວ່າຊັ້ນ ອອກຈາກຫັ້ນແລ້ວກໍຊິໄປພຸ້ນລະ ໄປບາພຸ້ນລະຕໍ່ ໄປດິສໂກ້ພຸ້ນລະຕໍ່ ພໍ່ແມ່ລະຄິດແນວໃດລະບັດນີ້? ອຸກໃຈແລ້ວ ໂອ້ຍ ລູກກູນີ້ໄປຈັ່ງຊີ້ນີ້ແນວໃດເນາະ ບໍ່ແມ່ນຊິໄປກິນຢາເສບຕິດນຳເຂົາອີກລະບໍ? ອອກຈາກຫັ້ນແລ້ວ ບໍ່ແມ່ນຊິໄປລັກຍິງເຂົານຳເຂົາອີກລະບໍ? ຄິດແລ້ວນະ ລະຄິດເບິ່ງດູ ບັດນີ້ເຮົາຊິເອົາແນວໃດ? ຊິໃຫ້ສອນໃຫ້ຄົນໄປແນວໃດ? ໃຫ້ຄົນໄປທາງປະຕິບັດຄວາມດີ ຫຼືວ່າໃຫ້ຄົນນີ້ໄປທາງສິ່ງທີ່ບໍ່ດີ? ອັນນີ້ເຂົາຂໍໄປໃນສິ່ງທີ່ດີ ກໍໃຫ້ເຂົາໄປແດ່ ບໍ່ໄດ້ຫຼື? ທາງ ສປປ ລາວ ກໍໄດ້. ອັນນີ້ນີ້ກໍເບິ່ງເບິ່ງດູ ຢາບ້າກໍລະບາດຂຶ້ນແຕ່ລະບ່ອນ ແຕ່ລະບ່ອນ. ຂ້າພະເຈົ້າກໍເຫັນໃນແຖວເຟສບຸກຫັ້ນ ຫຼືເວັບໄຊຕ່າງໆ ເຂົາເຈົ້າກໍເອົາມາລົງເດ້ ວ່າດຽວນີ້ຈັກໜ້ອຍກໍຍິງກັນແລ້ວ ຈັກໜ້ອຍກໍປຸ້ນແລ້ວ ຈັກໜ້ອຍກໍຈີ້ແລ້ວ ເພາະວ່າພວກເພິ່ນຢາກໄດ້ຢາເດ້ ຕິດຢາເສບຕິດເດ້. ຈັກໜ້ອຍກໍພຸ້ນ ປະເທດເພື່ອນບ້ານເຮົາພຸ້ນ ເຂົາເຈົ້າຈັບໄດ້ແລ້ວ ເທົ່ານັ້ນແສນເມັດ ເທົ່ານີ້ໝື່ນເມັດ ເອົາແລ້ວບາດນີ້ນະ ຍັງມາລຶງທຶງເນີດກັນລະ. ເບິ່ງດູ ມັນລະບາດໄປທົ່ວໝົດແລ້ວອະ. ແລ້ວກະເລື່ອງກ່ຽວກັບແນວຈົບໆດີໆນີ້ ເພິ່ນວ່າບໍ່ຢາກໃຫ້ເຂົ້າ ບໍ່ຢາກໃຫ້ຮຽນ ບໍ່ຢາກໃຫ້ໄປວັດໄປວາ. ມີແຕ່ເຮັດແນວກົງກັນຂ້າມໝົດ ອັນພັກ ແລະ ລັດ ສປປ ລາວ. ບໍ່ຄືປະເທດອື່ນເຂົາເຈົ້າ ປະເທດເຂົາເຈົ້າຈະເລີນ ເຂົາເຈົ້າບໍ່ເຮັດຈັ່ງຊັ້ນ. ເຂົາເຈົ້າກໍໃຫ້ລະບໍ ຜູ້ໃດຊິໄປວັດໄປວາ ຜູ້ໃດຊິໄປນົບພະເຈົ້າ ຜູ້ໃດຊິເຮັດແຕ່ສ້າງຄວາມດີ ເຂົາເຈົ້າໃຫ້ເດ້. ເຂົາເຈົ້າໃຫ້ໄປ. ແຕ່ປະເທດລາວນີ້ບໍ່ໃຫ້ເຮັດ. ມັນຕ້ອງໄປຄ້າຢາບ້າຈັ່ງຊັ້ນຫຼື? ໂອ້ ຍອມນຳຂ້າພະເຈົ້າ ວ່າຄວາມຊື່ຈັ່ງຊັ້ນລະ ທ່ານຜູ້ຊົມທີ່ເຄົາລົບ. ບາດນີ້ນີ້ ສອງສາມຂ່າວກໍໄດ້ໄປຈັ່ງຊັ້ນລະ. ມາຮອດບັດນີ້ນີ້ກໍຊິໄດ້ຈົບລາຍການໄວ້ພຽງເທົ່ານີ້ສາກ່ອນ ທ່ານຜູ້ຊົມທີ່ເຄົາລົບ. ພາຍໃນ 7 ມື້ຜ່ານມາຫັ້ນ ກໍມີສາມສີ່ເລື່ອງໜັກໆ ດັ່ງນັ້ນແຫຼະ ທ່ານຜູ້ຊົມທີ່ເຄົາລົບ. ແຕ່ເຖິງແນວໃດກໍຕາມ ອັນນີ້ນີ້ ຂ້າພະເຈົ້າເອງກໍຂໍຝາກຝັງທຸກເລື່ອງໄວ້ນຳພໍ່ແມ່ພີ່ນ້ອງປະຊາຊົນໝົດທຸກຜູ້ທຸກຄົນ ທຸກພາກສ່ວນ ບໍ່ວ່າລາວໃນ ບໍ່ວ່າລາວນອກ ພວກເຮົາຕ້ອງຊ່ວຍກັນ. ຖ້າບໍ່ດັ່ງນັ້ນ ແຜ່ນດິນລາວເຮົາບໍ່ເຫຼືອ. ໃນຄັ້ງນີ້ ຂ້າພະເຈົ້າຂໍຮ້ອງນຳຄົນລາວ ບໍ່ວ່າລາວໃນ ແລະ ລາວນອກ ໃຫ້ຊ່ວຍກັນ ບໍ່ໃຫ້ລັດຖະບານລາວຂາຍແຜ່ນດິນລາວໃຫ້ແກ່ຊາດອື່ນ. ອັນນີ້ແມ່ນຂ້າພະເຈົ້າຂໍຮ້ອງອອກຈາກໃຈຂ້າພະເຈົ້າ. ແມ່ນພວກເຮົາຕ້ອງຊ່ວຍກັນ ອັນນີ້ນະ ບໍ່ວ່າລາວໃນ ບໍ່ວ່າລາວນອກ ຕ້ອງຈັບມືຊ່ວຍເຫຼືອຊຶ່ງກັນແລະກັນ ຮັກສາໄວ້ ບໍ່ໃຫ້ຜູ້ໃດໄປຂາຍແຜ່ນດິນລາວເຮົາໂດຍເດັດຂາດ. ຂໍຂອບໃຈທ່ານຜູ້ຊົມທີ່ເຄົາລົບ. ພົບກັນໃໝ່ພາຍໃນອາທິດໜ້າ. ສະບາຍດີ.